ເຮັດໃຫ້ເຮົາກຽດຄ້ານ. ເຫດຜົນຂອງຄົນຂີ້ຄ້ານມີຈັກຂໍ້? ບໍ່ໄດ້ໃນຂີ້ຄ້ານ ໃຫ້ຍົກມືຂຶ້ນ. ເອົາ ບາດນີ້ເຫດຜົນເຈົ້າເປັນຫຍັງເຈົ້າຈັ່ງຂີ້ຄ້ານ? ໜຶ່ງ ຮະ ຕອບໄດ້ບໍ່? ຮ້ອນຫຼາຍ. ໜຶ່ງ ເຫດຜົນຂອງຄົນຂີ້ຄ້ານ ພຸດທະເຈົ້າເພິ່ນວ່າມີຢູ່ຫົກຂໍ້ເດີ. ຄັນຍາມເຊົ້າກໍ ໂອ້ຍ ຍັງເຊົ້າຫຼາຍ. ຈັ່ງໃດກໍຈຶ່ງຕື່ນແມ່ນບໍ່? ແມ່ປຸກວ່າ ຕື່ນ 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 ໄປໂຮງຮຽນ ໄປໂຮງຮຽນ. ໜຶ້ງເຂົ້າມາເຂົ້າໂຮງຮຽນ ໂອ້ຍ ຍັງດຶກຢູ່ ຍັງເຊົ້າຢູ່. ບັດເຊົ້າແລ້ວ ບາດນີ້ບັດ ເຫດຜົນຂໍ້ທີສອງ ສວຍຫຼາຍ ບາດນີ້ ສວຍເກີນໄປ ສາຍເກີນໄປ ພາສາໄທເນາະ. ຂໍ້ທີສອງ ສວຍຫຼາຍ ເພິ່ນວ່າ ໂອ້ ບໍ່ເຮັດດອກ ບາດນີ້ຂີ້ຄ້ານອີກ ບໍ່ເຮັດອີກ. ເຫດຜົນຂໍ້ຕໍ່ໄປ ໜາວຫຼາຍ. ນີ້ ຍາມນີ້ຍາມເຊົ້າໜາວ ແມ່ບອກວ່າ ໄປແມ່ໄປຊື້ເຂົ້າໃສ່ຫວດ ໜຶ້ງເຂົ້າ ກິນເຂົ້າໄປໂຮງຮຽນ. ໜາວ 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 ເພິ່ນວ່າ ໜາວຫຼາຍ ຈັ່ງໃດກ່ອນ. ເຫັນບໍ່? ນີ້ກໍເຫດຜົນຄົນຂີ້ຄ້ານ ໜາວເກີນໄປ. ເຫດຜົນຂໍ້ຕໍ່ໄປອີກ ຮ້ອນເກີນໄປ ດຽວກໍຮ້ອນ ດຽວກໍໜາວ. ນີ້ກໍແມ່ນອີກ ຄົນຂີ້ຄ້ານ. ມີບໍ່? ມີບໍ່ຄົນຂີ້ຄ້ານຢູ່ນີ້? ຫຼາຍເລີຍແມ່ນບໍ່? ແມ່ປຸກໃສ່ວຽກໃສ່ງານໄປໃຫ້ມື້ນີ້ ຈັ່ງໃດກ່ອນ. ໂອ້ຍ ສວຍແລ້ວ ບໍ່ໄປດອກ ມື້ອື່ນກ່ອນ ເພິ່ນວ່າ. ມື້ອື່ນແລ້ວ ມື້ຮື ມື້ຮືແລ້ວ ມື້ໜຶ່ງຢູ່ ມັນກໍບໍ່ເບິດຈັກເທື່ອ ຄວາມຂີ້ຄ້ານເຮົາ. ບາດນີ້ຂໍ້ຕໍ່ໄປ ຫິວຫຼາຍ ຫິວຫຼາຍ ຫິວເຂົ້າຫຼາຍ ຫິວນ້ຳຫຼາຍ. ແມ່ນ ແມ່ໃສ່ໄປຫັ້ນໄປນີ້ ໂອ້ຍ ຫິວຫຼາຍ ໄປບໍ່ໄດ້ດອກ ຢາກກິນນ້ຳ ໄປບໍ່ໄດ້ດອກ ຈັ່ງຊີ້. ນີ້ບໍ່ ເຫດຜົນຂອງຄົນຂີ້ຄ້ານກໍຊິມີຢູ່ຈັ່ງຊີ້ແຫຼະ ຮ້ອຍເລ່ພັນຫຼ່ຽມຄົນຂີ້ຄ້ານເນາະ. ບໍ່ວ່າແຕ່ນັກຮຽນເຮົາດອກ ມັນຈະພາເນນເຮົາຄືກັນນີ້ແຫຼະ. ບວດມາແລ້ວ ລາງເທື່ອລະຄັງດັງເພິ່ນຊິມາເຮັດກິດຈະວັດນັ້ນນີ້ກະຊ້າ. ນັ້ນແຫຼະ ຄວາມຂີ້ຄ້ານຂອງຄົນເຮົາມີເບິດແຕ່ລະຄົນ ເຮົາກໍຕ້ອງມາອາໄສການຝຶກ ການອົດ ການທົນນີ້ແຫຼະ. ນີ້ຄືຊຸມເຈົ້າເຂົ້າໂຮງຮ່ຳໂຮງຮຽນນີ້ກໍຕ້ອງຟັງນາຍຄູນະ. ນາຍຄູນີ້ປຽບສະເໝືອນທິດນະ ທິດເບື້ອງໃດ? ເບື້ອງຂວາບໍ? ນາຍຄູເນາະ. ນາຍຄູກໍທຳໜ້າທີ່ຂອງນາຍຄູເພິ່ນ. ເອົາ ອ່ານອີກໜ້ອຍໜຶ່ງຊະ ກ່ອນຊິລົງ. ໜ້າທີ່ຂອງນາຍຄູເນາະ ທີ່ເພິ່ນຊິເຮັດກັບນັກຮຽນນະ ປະພຶດປະຕິບັດກັບນັກຮຽນ ຫຼືວ່ານັກຮຽນຈະປະຕິບັດກັບນາຍຄູນີ້ເຮັດແນວໃດ? ນີ້ຄູອາຈານ ລອງຟັງເດີ. ທິດທີ່ເພິ່ນປະຕິບັດຕໍ່ທິດເບື້ອງຂວາ ເຮົາເປັນນັກຮຽນ ເປັນລູກສິດເພິ່ນນີ້ນະ ເພິ່ນວ່າ ອັນລູກສິດຈະເພິ່ງປະຕິບັດຕໍ່ຄູຕໍ່ອາຈານ ໜຶ່ງ ດ້ວຍການລຸກຂຶ້ນຢືນຮັບ. ເວລານາຍຄູເຂົາຮ້ອງເປັນຈັ່ງໃດ ນັກຮຽນລຸກບໍ່?